ໂອ້ ວິວຂາວແທ້ ເອີຍ ອູ້ ສຸດຍອດ. ກາບສະບາຍດີທຸກຄົນເນາະ, ມື້ນີ້ເຮົາກໍຈະພາໄປ Nottingham Forest ໄປປ່າດົງທີ່ໃຫຍ່ທີ່ສຸດໃນນະຄອນຫຼວງວຽງຈັນກັນ. ກໍຂີ່ມາທາງ 13 ໃຕ້ເນາະ, ໄປເຕັມທີ່ເລີຍທາງ 13 ໃຕ້, ແລ່ນຊື່ໆມາເນາະ ຈົນວ່າຮອດຫຼັກ 24. ກິໂລແມັດທີ 24 ເຮົາກໍຈະເຂົ້າໄປນີ້ນະ, ກໍຈະຂຽນວ່າ La Forest ຫຼືວ່າຂ້າງສຸສານນັກຮົບ. ຂີ່ຊິ່ງມາຊື່ໆເລີຍ ຈົນມາຮອດສາມແຍກມະຂາມຫວານນາພອກ, ຈະມີປ້ຳນ້ຳມັນ ML ນະ ເມືອງຫຼວງ ຢູ່ຟາກຂວາມື ແລ້ວກະລ້ຽວຂວາກັນ. ໂອເຄ ນີ້ ລ້ຽວຂວາ ເລັ່ງຊື່ໄປຢ່າງດຽວບາດນີ້. ມາຮອດທາງແຍກ ໜ້າຈະໄປແສນອຸດົມນະ ແລ້ວກໍໄປປາກສາບ ໄປຄະນະກະເສດສາດ ມຊ ກັນ. ຊິ່ງລົດດ້ວຍຄວາມໄວ ແລ້ວກໍມາຮອດສາມແຍກ ມຊ ເອີຍ ບໍ່ແມ່ນ ມຊ ເດ້ ຕົວນີ້ກໍ ມຊ ຄືກັນເນາະ ແຕ່ວ່າເປັນຄະນະກະເສດສາດນີ້ເດ້ ຄະນະກະເສດສາດ. ຖ້າຜູ້ໃດຮຽນ ມຊ ແລະ ຮຽນຄະນະກະເສດສາດ ຕ້ອງມາຮຽນຢູ່ພີ້ເລີຍ ໂຄດນອກ. ໄປ ເຮົາກໍເລັ່ງລົດອີກ 2 ກິໂລ ເຮົາກໍມາເຖິງແລ້ວ La Forest ຢູ່ຟາກຊ້າຍມື ແຄມນ້ຳງື່ມ. ເຂົ້າມາມັນກໍຈະມີຫຼາຍຢ່າງເນາະໃຫ້ເຮົາເບິ່ງ ບໍ່ວ່າຈະເປັນຮູບການຂີ່ສະລິງ ຂີ່ຕົ້ນໄມ້ອີ່ຫຍັງຫຼາຍຢ່າງເນາະ. ບອກໄດ້ຢູ່ວ່າເລີຍວ່າຢູ່ບ່ອນນີ້ນີ້ມີຕົ້ນໄມ້ໃຫຍ່ທີ່ສຸດໃນປະເທດລາວຢູ່. ໂອເຄ ໄປ ເຮົາກໍລົງມາ. ເຮີ້ຍ ຄົນມັນຄືນ້ອຍແທ້ວະ ຊິມີຄົນຢູ່ບໍ່ວະ? ອັນນີ້ແຄມນ້ຳງື່ມນະ ຈະເປັນທາງເວີນແທ່ນ ບ້ານເວີນແທ່ນເນາະ. ແຕ່ກີ້ເຂົາເອີ້ນວ່າພະສຸກ ແທ່ງພະເຈົ້າພະສຸກເນາະ. ມານີ້ເນາະ ມັນມີແຫ່ມາແຕ່ພູເຂົາຄວາຍມາ ແລ້ວແພມັນຈະແຕກອອກໄປເດ້ ອອກໄປແລ້ວມັນຈະໄປແຍກອອກໄປສ່ວນໜຶ່ງ ມັນຈະຄ້າງຢູ່ນີ້ເນາະ ເຂົາຈະເອີ້ນວ່າບ້ານເວີນແທ່ນ. ແຕ່ວ່າບ່ອນພະສຸກຈົມໄດ້ຢູ່ນ້ຳຂອງພຸ້ນເນາະ ເປັນເວີນສຸກບໍ ເຂົາເອີ້ນເວີນສຸກເນາະ. ໂອເຄ ເຮົາກໍຍ່າງລົງໄປຈັກໜ້ອຍ ເພື່ອໄປລໍຖ້າເຮືອມາຮັບ. ນ້ຳງື່ມຊ່ວງນີ້ໂຄດຂຸ່ນເລີຍ ບໍ່ຮູ້ວ່າມັນເປັນຫຍັງບໍ. ສົງໄສວ່າຝົນໜ້າຈະຕົກຢູ່ທາງເໜືອນະ ທາງເໜືອແລ້ວນ້ຳກໍຈະຂຸ່ນຫຼາຍ ກໍໄດ້ລໍຖ້າກ່ອນ. ແຕ່ວ່ານ້ຳນີ້ຢາກລົງຫຼາຍລະໃດຊ່ວງນີ້. ມານີ້ກໍມື້ວານນີ້ເນາະ ວັນທິດ ເດືອນ 6 ເດືອນ 7 ນະ ເດືອນ 6 ເດືອນ 7 ຍັງງົງຢູ່. ຖ້າເຮືອມາຮັບເຮົາ ເຮົາກໍຊິ່ງກັນເລີຍ. ເອີຍ ມີຄົນໄປນຳຢູ່ເດ້ລະ. ເຮົາຖ້າຕໍ່ຖ້າກໍມີຄົນມາ. ອັນນີ້ກໍຈະເປັນຂ້ອຍນະ ບໍ່ໄດ້ຫຼໍ່ບໍ່ໄດ້ເທ່ປານໃດເດ້ ກໍພໍເບິ່ງໄດ້ນະ. ເຮົາກໍຂີ່ມາຮອດຟາກນີ້ດ້ວຍຄວາມວ່ອງໄວລວດເລັວ. ດຽວເຮົາຈະເຂົ້າໄປເບິ່ງເນາະວ່າ Forest ນີ້ມັນງາມສ່ຳໃດ. ເອີຍ ຢູ່ນີ້ເຂົາໃສ່ເບັດໄດ້ປາໄດ໋ນີ້ ໄດ້ເລັກໆນ້ອຍໆເນາະ. ເຮົາກໍບໍ່ສົນດອກ ມັນປານ້ອຍຊື່ໆ. ຍ່າງຂຶ້ນໄປນີ້ມັນກໍຈະຂຽນວ່າ Nottingham Forest ເອີຍ ບໍ່ແມ່ນ LA Forest La Forest ເວົ້າໄປເລື້ອຍເນາະ. ເອີຍ ກໍມີຄົນນະ ຄົນຢູ່ຟາກນີ້ກໍຫຼາຍຢູ່ເດ້ ເຂົ້າມາຫຼິ້ນຫຼາຍຢູ່ ຄິດວ່າມີແຕ່ເຮົາເນາະ. ເອີຍ ມາມັນກໍຈະມີລົດໄຟຟ້າຕົວນີ້ເນາະ ເຂົາຈະມາຮັບເຮົາ ພາເຮົາເຂົ້າໄປໃນກາງປ່າພຸ້ນເນາະ. ກໍລໍຈັກໜ້ອຍ ຂ້ອຍກໍນັ່ງລົດ. ໂອເຄ ມີຄົນນັ່ງນຳເນາະ ມີຜູ້ສາວນັ່ງນຳຜູ້ໜຶ່ງ. ໄປ ເຕັມທີ່. ໂຊເຟີນີ້ກໍຊິ່ງເອົາ ຊິ່ງເອົາໄດ໋ ບໍ່ຢ້ານເຮົາວຽງຕົກຈັກໜ້ອຍເນາະ. ເຮົາກໍຂີ່ລົດເຂົ້າໄປໃນປ່າໄດ້ ເລິກເຂົ້າ ເລິກເຂົ້າບາດນີ້. ນີ້ ນີ້ປ່າດົງລ້ວນໆເລີຍ. ແຕ່ວ່າບ່ອນໄມ້ໃຫຍ່ຈະບໍ່ຢູ່ນີ້ເນາະ ບ່ອນໄມ້ໃຫຍ່ນີ້ຈະຢູ່ພີ້ນີ້ ເພິ່ນຈະເຮັດຢູ່ເທິງຟ້າພຸ້ນເລີຍ ຈະມີຕູບກິນນ້ຳກາເຟກິນນັ້ນ ແຕ່ເຮົາບໍ່ຂຶ້ນໄປ ເຮົາຢ້ານຄວາມສູງ. ອີກຢ່າງກໍມັນຍາມຝົນແດ່ເນາະ ຢ້ານມື່ນເດ້ ຢ້ານມື່ນຕົກລົງມາ. ເຮົາກໍບໍ່ຂຶ້ນໄປເນາະ. ມື້ນີ້ເຮົາ ເປົ້າໝາຍຂອງເຮົາ ເຮົາຈະປັ່ນລົດຖີບຫຼິ້ນອ້ອມຕົວນີ້ເລີຍເນາະ. ກວ້າງອີ່ຫຼີເດ້ ປະມານ 3 ຫຼັກ 4 ຫຼັກເນາະ ເສັ້ນທາງ. ກໍເຂົ້າໄປ ເລິກເຂົ້າໄປ ເລິກເຂົ້າໄປ. ນີ້ ຈັກໜ້ອຍກໍຈະຮອດຈຸດໃຈກາງຂອງປ່າເນາະ ມັນຈະເປັນຣີສອດຂອງເພິ່ນເນາະ. ນີ້ນະ ກໍຈະມາຮອດຣີສອດເພິ່ນແລ້ວ. ໂອເຄ ເຮົາຍ່າງລົງມາ ອູ້ ວິວສວຍແທ້ ຂາວຈັງ ວ້າວ ທຳໄມວິວສວຍຂະໜາດນີ້? ຄຸ້ມແລ້ວ ຄຸ້ມແລ້ວ. ໂອເຄ ຈາກນັ້ນເຮົາກໍໄປເຊົ່າລົດຖີບເນາະ ເພື່ອປັ່ນ ປັ່ນເຕັມທີ່ເລີຍ ຕະລຸຍປ່າ. ທະລຸດົງ. ບອກແທ້ ໃຜຢາກໄດ້ຄວາມດິບ ຄວາມຊຸ່ມຊື່ນ ຄວາມເຢັນດີໃນນະຄອນຫຼວງວຽງຈັນ ຕ້ອງແມ່ນບ່ອນນີ້ບ່ອນດຽວແຫຼະ ທີ່ຈະມີ ທີ່ຈະພາເຮົາໄປໄດ້. ນອກຈາກນັ້ນກໍມີແຕ່ປີນພູເຂົາຄວາຍພຸ້ນແຫຼະ. ເຮົາກໍມາປັ່ນລົດຖີບ ລົດຖີບກໍ ໂອ້ຍ ລົດຖີບລູກປືນແຕກ. ຄັນນີ້ພໍດີແຈ້ງເພິ່ນໃຫ້ເພິ່ນປ່ຽນໃຫ້ລະ ຖີບໄປເກືອບບໍ່ລອດເນາະ. ມາຮອດນີ້ບໍ່ໄຫວລະ ພໍດີເຫັນຄູ່ໜຶ່ງຢູ່ນີ້ ເຂົາກໍມາຮອດນີ້ ເຂົາກໍຢຸດພັກເນາະ. ອັນນີ້ກໍກັບມາລຽບແຄມງື່ມແລ້ວເນາະ ເຮົາຂີ່ເກືອບຄົບລະ ກັບມາເລີ່ມຕົ້ນໃໝ່. ມີລົດໄຟຟ້າໃຫ້ຂີ່ ບໍ່ຢາກຂີ່ນະ ມັກມາຖີບລົດຖີບ ຈັ່ງແມ່ນຄັກ. ພໍຖີບໄປຈັກໜ້ອຍກໍ ອ້າວ ເລີ່ມແລ້ວເດ້ ມືດແລ້ວເດ້ ຟ້າກໍເລີ່ມໃກ້ຈະຝົນແລ້ວ ຕ້ອງພາກັນຊິ່ງຢ່າງໃຫຍ່ຕອນນີ້ ຊິ່ງແບບບໍ່ຄິດຊີວິດເນາະ ຢ້ານຝົນຕົກແຮງເດ້ເນາະ ຕ້ອງໄປຮອດອັນຣີສອດໃຫ້ໄວໜ້ອຍໜຶ່ງເນາະ. ເຮົາກໍຊິ່ງ ຊິ່ງ ຊິ່ງ ເຂົ້າມາປຶບ ອໍ ມາຮອດຈຸດເກົ່າແລ້ວເນາະ. ອັນນີ້ກໍຈະເປັນຄາເຟ ມັນຈະມີມິນິມາດອີກໄດ໋ ຢູ່ໃນນີ້ນະ ມິນິມາດກາງປ່າອີກໄດ໋. ມັນຈະຜ່ານພວກວົງດອງວົງອີ່ຫຍັງ ເວົ້າໄປເລື້ອຍເນາະ. ແຕ່ວ່າມີບ່ອນໜຶ່ງຮູ້ສຶກມັກໆ ນີ້ເນາະ ໝ່ອງ ມັນຈະມີທາງຂຶ້ນຄ້ອຍລົງຄ້ອຍສອງສາມບ່ອນ ເຮົາຈະບໍ່ໄດ້ຣີວິວໃຫ້ເບິ່ງໝົດເນາະ. ມັນຈະເປັນລົງ ຂຶ້ນລົງ ຂຶ້ນລົງຫັ້ນນະ ແບບມ່ວນເດ້ ໄປຂີ່ແບບຈັ່ງຊີ້ນະ. ມາປຶບນີ້ກໍຈະເຈີ ໝ່ອງນີ້ນະ ຮູ້ສຶກມັກໆ ມັນຈະມີອັນຕົ້ນໄມ້ແບບຂາວໆລຽນກັນເລີຍຫັ້ນນະ ນີ້ນະ ແບບເປັນ ແບບເບິ່ງໄປແລ້ວແບບເປັນຄ້າຍໆຄືອີກໂລກໜຶ່ງ ອີກມິຕິໜຶ່ງເນາະ. ເວົ້າໄປເລື້ອຍເນາະ ເຮົາກໍ ແລະສຸດທ້າຍເຮົາກໍເຂົ້າມາເລາະ ຍ່າງເລາະຫຼິ້ນແຖວຣີສອດເລັກໆນ້ອຍໆ ເຮົາກໍບໍ່ໄດ້ຣີວິວໃຫ້ເບິດທຸກຢ່າງເນາະ. ອັນນີ້ກໍຈະເປັນພວກເພິ່ນເວົ້າກ່ຽວກັບອັນຕຳນານຂອງອັນພະສຸກ ພະເສີມ ພະໄສເນາະ ທີ່ແຫ່ມາຮອດເວີນແທ່ນນີ້ ແລ້ວກໍແພມັນແຕກອອກຈາກກັນເນາະ. ເພິ່ນກໍຈະເລົ່າມາປະມານນີ້ແຫຼະ ເຮົາກໍບໍ່ໄດ້ອ່ານລະອຽດດອກ ເພາະວ່າໄປກໍຄ່ອນຂ້າງຈະຄ່ຳແລ້ວ ໄປ 3 ໂມງແລງ 5 ໂມງເພິ່ນປິດ ມີເວລາຢູ່ໜ້ອຍດຽວເນາະ. ສຳລັບຄ່າເຂົ້າກໍປະມານ 80 ນີ້ແຫຼະ ບວກຄ່າລົດຖີບກໍຕົກຜູ້ໜຶ່ງ 120,000 ເນາະ. ແຕ່ວ່າອາຫານການກິນຢູ່ໃນນີ້ມີຄົບເລີຍ ຢາກກິນກໍມີເນາະ ຮ້ານອາຫານກໍມີ. ນີ້ ສຸດທ້າຍເຮົາກໍກັບເນາະ ແລ້ວກໍມີ ໂອ້ ມີອະໄລຂາວໆນຳເນາະ ສອງສາມຄົນ ທ້ອງຟ້າໄດ໋ ບໍ່ແມ່ນຫຼາຍຄົນ ຂີ່ເຮືອກັບເນາະວັນນີ້ເນາະ ແລ້ວກໍກັບ. ໂອເຄ ແລ້ວກໍເຈີກັນຄລິບໜ້າ ໄປລະ ບາຍບາຍ.